ສະບາຍດີທຸກຄົນ, ມື້ນີ້ໄປຕະຫຼາດມາເນາະທຸກຄົນ, ມາແວະຊື້ທຸລຽນ. ມາເບິ່ງແມ່ຄ້າເພິ່ນແກະວ່າຊິໄດ້ຈັກພູເນາະທຸກຄົນ. ໜ່ວຍນີ້ກະປະມານ 2 ກິໂລ, 2 ກິໂລ, 2 ກິໂລປາຍໜ້ອຍໜຶ່ງເນາະ, ໜ້ອຍດຽວ ບໍ່ຫຼາຍ 2 ກິໂລ. ຫຼັງຈາກທີ່ເຮົາມາຢືນຖ້າ ກະຊິມີຄົນມາທະຍອຍຖາມຊື້ຢູ່ຕະຫຼອດເນາະ. ຕອນຂ້ອຍບໍ່ມາຫັ້ນກະຄືວ່າມິດຢູ່ໃດ໋ທຸກຄົນ. ບັດຂ້ອຍມາຊື້ປຶບ ມາຢືນປຶບ ລູກຄ້າຈັກມາແຕ່ທາງໃດ, ບຶດລະຜູ້ໜຶ່ງມາຖາມ ບຶດລະຜູ້ໜຶ່ງມາຊື້ຢູ່. ອັນປອກຂອງຂ້ອຍກະບໍ່ແລ້ວຈັກເທື່ອ. ກໍເລີຍວ່າ ລາວກໍຈົນເວົ້າວ່າ ຫ້ວຍ ມື້ໜ້າຊິບໍ່ໄດ້ຢືມ ມາຢືນບໍ? ຄືວ່າມາຢືນແປັບດຽວໜຶ່ງ ລູກຄ້າຄືວ່າເຂົ້າຮ້ານດີແທ້ວ່າຊັ້ນ. ແລ້ວຂ້ອຍກໍເລີຍເວົ້າວ່າ ຫ້ວຍ ຂ້ອຍບໍ່ແມ່ນນາງກວັກໃດ໋ ຊິມາໃຫ້ຂ້ອຍມາຢືນຢູ່ໜ້າຮ້ານເຈົ້າຕະຫຼອດ. ເຮົາກໍມາເບິ່ງນຳກັນທຸກຄົນ. ອັນນີ້ກະວາງຂອງຂ້ອຍ ແລ້ວກະໄປອັນນັ້ນຂອງຄົນອື່ນລະທຸກຄົນເອີຍ, ບໍ່ແລ້ວຈັກເທື່ອ, ຂ້ອຍມາຕັ້ງເຫິງລະທຸກຄົນ. ມື້ໜຶ່ງລະຜູ້ໜຶ່ງມາ, ມື້ໜຶ່ງລະຜູ້ໜຶ່ງມາ, ຂອງຂ້ອຍລະບໍ່ແລ້ວຈັກເທື່ອ. ເຮົາກໍມາເບິ່ງນຳກັນເນາະ ວ່າມັນຊິໄດ້ຈັກພູ, ກໍຖ້າລາວເຮັດ ຖ້າລາວແກະໃຫ້ເນາະ. ທຳອິດວ່າຊິເອົາມາແກະເອງ, ຊິເອົາມາຜ່າມາປາດເອງ, ຢ້ານເຮັດບໍ່ເປັນເນາະ, ເພາະວ່າຢ້ານມັນບໍ່ງາມຄືແມ່ຄ້າເພິ່ນເຮັດຫັ້ນນາເນາະ. ກໍເລີຍມາເບິ່ງລາວເຮັດ, ລາວປອກຄືວ່າບຶດດຽວໄດ໋ຫັ້ນເດ, ງາມ ເຫັນບໍ່? ອຸ້ຍ ເປັນຕາໜ້າກິນເວີຍ, ພູໃຫຍ່ໆ ກໍເປັນຕາແຊບເດ້ທຸກຄົນ, ພູໃຫຍ່ໆ. ອັນນີ້ກໍຊິແມ່ນເທື່ອທີສອງຂອງປີທີ່ຊື້ທຸລຽນມາກິນເນາະທຸກຄົນ. ເພາະວ່າມັນກະດົນນານບໍ່ໄດ້ກິນ, ດົນໆແທ້ໃດ໋ ຈັ່ງໄດ້ກິນເທື່ອໜຶ່ງເນາະ. ຊິກິນເລື້ອຍບໍ່ໄດ້ທຸກຄົນ, ມັນແພງ. ແລະອີກຢ່າງໜຶ່ງມາ ເຮົາກະເປັນໄຂມັນເນາະ, ຊິກິນຫຼາຍບໍ່ໄດ້ຫັ້ນນາ, ໄຂມັນ ແລ້ວກະນ້ຳຕານ, ຢ້ານນ້ຳຕານຂຶ້ນ. ກະຊື້ມາໄວ້ໃຫ້ລູກໃຫ້ເຕົ້າກິນນັ້ນແຫຼະທຸກຄົນເອີຍ. ແຕ່ສ່ວນຕົວກະກິນໜ້ອຍໜຶ່ງ ພໍເປັນຢາ, ພໍເປັນແກ້ຢາກຫັ້ນນະ, ພໍແກ້ຢາກຫັ້ນນະ. ນີ້ກໍງາມທຸກພູເດ້ທຸກຄົນ, ໝາກໃຫຍ່ຢູ່. ກະຕົກຢູ່ແສນປາຍ ເກືອບ 200,000 ພຸ້ນແຫຼະ ໜ່ວຍນີ້ນະ. ກະພໍກິນຢູ່ໄດ໋ເນາະທຸກຄົນເນາະ, ມັນຫຼ້າແລ້ວກະບໍ່ແພງປານໃດ. ຊ່ວງນັ້ນນີ້ ຄັນວ່າໜ່ວຍໃຫຍ່ສ່ຳນີ້ຕົກຢູ່ 300,000 ເກືອບ 400,000 ພຸ້ນໄດ໋ທຸກຄົນເອີຍ. ແຕ່ວ່າຊ່ວງນີ້ມັນເອົາຖືກແລ້ວ, ມັນຢາກຮວຍແລ້ວຫັ້ນນະ. ມັນຢາກຮວຍແລ້ວ. ກະເປັນຕາໜ້າກິນທຸກພູຢູ່, ກະສຸກ ຄ່ອນຂ້າງສຸກແຫຼະ, ແຕ່ວ່າກະສຸກບໍ່ທັນເລະຫັ້ນນະ. ກະກິນກັບເຂົ້າ ກິນອີ່ຫຍັງກັບເຂົ້າໜຽວບໍ ອີ່ຫຍັງນີ້ກະພໍດີແຊບຫັ້ນນະ. ກະຄັກຢູ່ທຸກຄົນ. ຂ້ອຍກະຊື້ມາກະມາໃຫ້ລູກແດ່ກິນ, ລູກສາວຫຼ້າມັກແຮງທຸລຽນ. ມັກຫຼາຍ. ຂ້ອຍກະກິນນຳລູກໜ້ອຍໜຶ່ງ ເພື່ອແກ້ຢາກເນາະ, ເພາະວ່າຊື້ມາບໍ່ກິນມັນກະຢາກເດ້ຊັ້ນ. ກະກິນໜ້ອຍໜຶ່ງພໍແກ້ຢາກຫັ້ນແຫຼະ. ກະເປັນຕາໜ້າກິນ ກະເປັນງາມໝົດທຸກພູຫັ້ນແຫຼະທຸກຄົນ. ກະໄດ້ຫ້າພູເຕັມໆເນາະທຸກຄົນເອີຍ, ພຸ້ນນະເຕັມເລີຍ ເຫັນບໍ່? ງາມໆ. ວ້າ ພຸ້ນນະ ວ້າວ. ສະບາຍດີ ສະບາຍດີທຸກຄົນ, ພົບກັບວິລະມົນອີກແລ້ວເດີ. ມື້ນີ້ໄດ້ທຸລຽນຄົນ ໄດ້ທຸລຽນມາ ຖາດໃຫຍ່ໆ. ຄັນກິນໝົດນີ້ພໍດີຕາຍທຸກຄົນເອີຍ. ພຸ້ນນະ ມາກິນນຳກັນທຸກຄົນ. ກະຊິບໍ່ກິນຫຼາຍເດີທຸກຄົນເດີ, ເອົາມາໃຫ້ທຸກຄົນເບິ່ງຊື່ໆ. ກິນຫຼາຍບໍ່ໄດ້ ເພາະວ່າຊ່ວງນີ້ລົດນ້ຳຕານ ລົດໄຂມັນຢູ່ເນາະ ຜິດ. ແຕ່ວ່າກະຊິກິນໜ້ອຍໜຶ່ງ ບໍ່ກິນຫຼາຍເດີ. ຊິກິນໂຕນ້ອຍໆໃຫ້ເບິ່ງເນາະ. ນີ້ ອຸ້ຍ ທຸກຄົນ ມາກິນນຳກັນ. ດຽວຊິພີໃຫ້ເບິ່ງເນາະ, ກອບນອກນຸ້ມໃນ ຫຼືວ່າສຸກ. ອັນນີ້ໜ້າຈະສຸກນະ ເບິ່ງຊົງ. ກິນຫຼາຍບໍ່ໄດ້. ແຕ່ວ່າກະດົນໆກິນເທື່ອໜຶ່ງເນາະ. ກິນແຕ່ທໍ່ນີ້ແຫຼະເດີ ເພາະວ່າກິນເກີນນີ້ໄປຢ້ານບໍ່ໄດ້ ເຮົາກຳລັງລົດໄຂມັນ ລົດນ້ຳຕານຢູ່ເນາະ. ກິນແຄ່ນີ້ແຫຼະທຸກຄົນ ບໍ່ກິນຫຼາຍດອກ ກິນອັນນ້ອຍໆນີ້. ກິນແລ້ວຕ້ອງໄດ້ອອກກຳລັງກາຍໜັກໆເດີທຸກຄົນເດີ. ເລືອກສຸກ ມັນເລືອກສຸກຫຼາຍ ເລືອກເອົາໄດ້ປານນັ້ນ ແກ່ນນ້ອຍໆ. ສຸດທ້າຍ. ຈະໃຫ້ທຸກຄົນເບິ່ງ ໂຕນີ້ນີ້ ກອບນອກນຸ້ມໃນຢູ່ໂຕນີ້. ໂຕມື້ກີ້ຫັ້ນ ອັນ ຢາກອັນເລະໂພດເນາະ. ພໍລະ ໄປແລ້ວເດີທຸກຄົນ. ຂອບໃຈທີ່ຮັບຊົມ. ເຈີກັນຄລິບໜ້າ ບາຍບາຍ.